ສະບາຍດີ ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 85 ບ່ອນຢູ່. ບ່ອນຢູ່ຂອງບຸກຄົນ ແມ່ນບ່ອນບຸກຄົນນັ້ນໄດ້ຈົດທະບຽນສຳມະໂນຄົວ ຫຼື ບ່ອນຢູ່ຕົວຈິງຂອງຜູ້ກ່ຽວ. ໃນກໍລະນີທີ່ບໍ່ສາມາດກຳນົດບ່ອນຢູ່ຂອງບຸກຄົນໃດໜຶ່ງ, ໃຫ້ຖືເອົາບ່ອນອາໄສຢູ່ສຸດທ້າຍຂອງບຸກຄົນນັ້ນເປັນບ່ອນຢູ່. ຕົວນີ້ຖືວ່າເປັນມາດຕາ 85 ທີ່ໄດ້ກຳນົດກ່ຽວກັບບ່ອນຢູ່ເນາະ ຂອງບັນດາບຸກຄົນນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດໃຫ້ຮູ້ ແລະ ສາມາດກຳນົດແນ່ນອນຂອງບ່ອນຢູ່ຂອງບຸກຄົນໃດໜຶ່ງ ເຊິ່ງມີບ່ອນຢູ່ຫຼາຍບ່ອນ ເຊັ່ນ ບ່ອນຢູ່ຂອງບຸກຄົນ ເພື່ອສາມາດເຮັດໃຫ້ຜົນທາງດ້ານກົດໝາຍເກີດຂຶ້ນ ໂດຍອີງໃສ່ບ່ອນຢູ່ ແລະ ສາມາດແກ້ໄຂບັນຫາທາງດ້ານກົດໝາຍ ເປັນຕົ້ນແມ່ນການຮັບຊາບເຈດຈຳນົງຂອງຜູ້ສົ່ງ, ການປະກາດກ່ຽວກັບການຫາຍສາບສູນ, ການປະກາດການເສຍຊີວິດບົນພື້ນຖານບ່ອນຢູ່ໄດ້, ໃຫ້ຮູ້ບ່ອນຢູ່ຖາວອນ ຫຼື ບ່ອນຢູ່ສຸດທ້າຍຂອງບຸກຄົນ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງນະ ກໍໄດ້ຂຶ້ນສຳມະໂນຄົວຢູ່ບ້ານ ຂ ເມືອງ ຄ ແຂວງ ງ ແຕ່ຕົວຈິງຜູ້ກ່ຽວໄດ້ໄປດຳເນີນທຸລະກິດຢູ່ບ້ານ ຈ ເມືອງ ສ ແຂວງ ຊ. ບ່ອນຢູ່ທີ່ແນ່ນອນຂອງຜູ້ກ່ຽວແມ່ນກຳນົດເອົາບ່ອນທີ່ໄດ້ຂຶ້ນສຳມະໂນຄົວ ແມ່ນບ້ານ ຂ ເມືອງ ຄ ແຂວງ ງ ແລະ ຖ້າ ກ ບໍ່ມີສຳມະໂນຄົວ ກໍສາມາດກຳນົດເອົາບ້ານ ຈ ເມືອງ ສ ແຂວງ ຊ ທີ່ຜູ້ກ່ຽວອາໄສຢູ່ປັດຈຸບັນ. ຕົວນີ້ຖືວ່າເປັນການກຳນົດກ່ຽວກັບບ່ອນຢູ່ຂອງບຸກຄົນໃດໜຶ່ງເນາະ. ສະນັ້ນ ການເຜີຍແຜ່ມາດຕາ 85 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.